ສະບາຍດີເນາະ ມາບັດນີ້ກະຊິໄດ້ພາໄປເບິ່ງທ່າລາດເນາະ. ເຮົາຈະເດີນທາງອອກຈາກນະຄອນຫຼວງວຽງຈັນ ເພື່ອຈະໄປຮັບຊົມສະຖານທີ່ທ່ອງທ່ຽວຢູ່ທ່າລາດ ຫຼືວ່າເຂື່ອນໄຟຟ້ານ້ຳງື່ມເນາະ. ຕຽມໄປຮັບຊົມນຳກັນເລີຍ.ເຈົ້າ ທ່ານຜູ້ຊົມເນາະ ບັດນີ້ກໍຖືວ່າໄດ້ມາຮອດແລ້ວ ເຂື່ອນໄຟຟ້ານ້ຳງື່ມເນາະ. ຕອນນີ້ກໍຊິມີນັກທ່ອງທ່ຽວ ແລ້ວກໍປະຊາຊົນ ອອກຕົນຍາດໂຍມ ນັກທ່ອງທ່ຽວຫຼາຍເນາະ ມາຊົມທ່ຽວສະຖານທີ່ທ່ອງທ່ຽວໃນບ່ອນນີ້ເນາະ ກໍຄືແມ່ນນ້ຳງື່ມ ຫຼືວ່າເຂື່ອນໄຟຟ້ານ້ຳງື່ມຂອງລາວເຮົາ ແລ້ວກະຈະໄດ້ຂຶ້ນມາເບິ່ງອີກສະຖານທີ່ບ່ອນນັກທ່ອງທ່ຽວມາທ່ຽວຫຼາຍ ກໍຄືບ່ອນທີ່ເຮົາເຫັນຢູ່ໃນປັດຈຸບັນນີ້ກໍແມ່ນເອີ້ນວ່າຂີ່ເຮືອເນາະ ຂີ່ເຮືອຊົມທຳມະຊາດ ນ້ຳງື່ມຢູ່ເທິງໜ້າເຂື່ອນ ຖືວ່າເບິ່ງນ້ຳແລ້ວຂຽວໃສງາມເນາະ. ສະນັ້ນແຫຼະ ມື້ນີ້ກໍແມ່ນໄດ້ມາທ່ຽວ ເປັນໂອກາດຄັ້ງແລກເນາະ ທີ່ຄູບາເອງໄດ້ມາຫຼິ້ນ ໄດ້ມາທ່ຽວ ມາເບິ່ງຕາມຄວາມເປັນຈິງແລ້ວກໍແມ່ນງົດງາມອີ່ຫຼີ. ແລ້ວກໍຢາກເອົາພາບ ຫຼືວ່າວິດີໂອນີ້ເນາະ ເພື່ອໃຫ້ຜູ້ທີ່ຍັງບໍ່ທັນໄດ້ມາເບິ່ງມາຊົມ ໄດ້ເບິ່ງໄດ້ເຫັນນຳກັນເນາະ. ສະນັ້ນລະຈຶ່ງວ່າເອົາວິດີໂອນີ້ມາຝາກເນາະ ໃຫ້ຜູ້ທີ່ຍັງບໍ່ທັນໄດ້ມາເບິ່ງມາຊົມເນາະ ຍັງບໍ່ທັນເຄີຍມາ ແລ້ວກໍໄດ້ເບິ່ງວິດີໂອນີ້ ຫວັງວ່າຄືຊິມີຄວາມປີຕິຍິນດີໃນໄດ້ເບິ່ງໄດ້ຊົມເນາະ. ແລ້ວກໍພິເສດອີກຢ່າງໜຶ່ງເນາະ ຢູ່ໃນສະຖານທີ່ນີ້ ໃນເມື່ອເຮົາລ່ອງເຮືອມາແລ້ວ ເຮົາກໍຈະເຫັນສິນຄ້າທີ່ລະນຶກທີ່ສີມືຂອງຄົນລາວເຮົາໄດ້ເອົາວັດຖຸຈາກໄມ້ ຈາກສິ່ງຂອງຕ່າງໆ ນຳມາສານ ແລ້ວກໍມາເຮັດເປັນສິນຄ້າທີ່ລະນຶກ ເພື່ອຕອບສະໜອງລູກຄ້າ ເພື່ອຜູ້ທີ່ສົນໃຈຢາກໄດ້ກະເປົາ ຢາກໄດ້ຕິບເຂົ້າເຕົ້ານ້ຳອີ່ຫຍັງຕ່າງໆເນາະ ເປັນສິນຄ້າລະນຶກ ເພື່ອເປັນຂອງຝາກຂອງຕ້ອນໃຫ້ຍາດພີ່ນ້ອງຢູ່ທາງຕ່າງແດນເນາະ ແລ້ວກໍມາເລືອກເບິ່ງເລືອກຊົມສະຖານທີ່ບ່ອນນີ້ ກໍຄືຢູ່ໃນເກາະເນາະ ເປັນເກາະເປັນດອນ ປະຊາຊົນເພິ່ນກໍໄດ້ເອົາໄມ້ ເອົາໄມ້ໄຜ່ເຮົາ ບ້ານເຮົາເນາະ ມາແປຮູບ ແລ້ວກໍລວມມີທັງອາຫານການກິນ ເປັນປູເປັນປາອີ່ຫຍັງຕ່າງໆ ເພື່ອວ່າໃຫ້ນັກທ່ອງທ່ຽວ ຫຼືວ່າຜູ້ທີ່ມາຮອດຈອດເຖິງ ມາຊົມໃນສະຖານທີ່ນີ້ ໄດ້ເລືອກໃຊ້ເລືອກສອຍ ຫຼືວ່າເລືອກຊື້ສິນຄ້າຕ່າງໆນີ້ເນາະ ກໍເປັນ ເອີ້ນວ່າເປັນສີມືຂອງຄົນລາວເຮົາຢ່າງແທ້ຈິງ. ສ່ວນລາຄານີ້ກໍແມ່ນອີງຕາມ ມີໂຕຖືກໂຕແພງເນາະ. ເອົາ ບັດນີ້ກໍຊິໄປເລາະເບິ່ງເນາະ ຊິຖ່າຍເລາະໃຫ້ເບິ່ງນຳກັນເນາະ. ຖ້າເປັນ 10,000 ນີ້ 5,000 ເປັນ 15,000 ເນາະ. ຂ້ອຍເປັນ 500,000 ເອົາ 5,000 ເອົາຫຍັງວະ? ມັນເປັນ 500,000 ແບງຄືວ່າໄດ້ເປັນຫ້າເປັນຫ້າເນາະ. ໂອ້ ຈະກິນບໍ່ໄດ້ເດີ 500,000 ກິນແລ້ວເບິດເບິດ. ເອົາຫຍັງມາ ຂາຍເງິນບໍ່ໄດ້ ເອື້ອຍຈັກກີບມັນ ອັນເດີ. ຢູ່ນີ້ນະ ແລ້ວກວ່ານ້ອຍເນາະ. ມັນ ຢູ່ແບບເປັນບ້ານຕາກອາກາດເນາະ.